ຊິເປີດຮ້ານເອີຍ ອະໄລເອີຍ ມັນກະເລີຍວ່າ ເອີຍ ມຶງລອງມາຊີມຮ້ານກູບໍ່ ພໍດີກຳລັງເປີດຫັ້ນນະ ແລ້ວກະເຫັນວ່າເຣດຕິງລາຍການເຮົາກະຄ່ອນຂ້າງສູງອະເນາະ ກະແບບຫັ້ນນະ ກະເລີຍມາ ມື້ນີ້ເຮົາກະເລີຍມາທີ່ຮ້ານ ຢູບັອກ ອີ່ຫຍັງນີ້ ກ້ຽວທອດໝີ່ແຫ້ງ. ແຕ່ວ່າເນາະ ເຮົາຊິມາລອງກ່ອນວ່າມັນເດັດດວງ ແບບຂີ້ແຕກຂີ້ແຕນສ່ຳໃດ ມັນແຊບແທ້ບໍ່ ສົມທີ່ມັນຊວນເຮົາມາບໍ່. ບອກເລີຍວ່າເຮົານະແບບນັກຊີມລະດັບປະເທດ ຕັດລາຍການເຮົາບໍ່ດັງກັນຈ້າ. ຕອນນີ້ກະຫາກະເປີດໄດ້ປະມານຈັກທິດ ສອງທິດ ສາມທິດເນາະ ແລ້ວກະທິດຕໍ່ໄປ ທິດຕໍ່ໄປປິດ ບໍ່ປິດ ເຂົາລົງທຶນຫຼາຍໆ ທີ່ວ່າມື້ນີ້ກະບໍ່ໄດ້ຈ່າຍເງິນໃດ ມັນເອີ້ນມາກິນ ເປັນການໂປຣໂມດຮ້ານໃຫ້ມັນ. ວ້າວ ດຽວເອົາໄຟມາ ເອົາໄຟມາ. ແລ້ວເຮົາຈະໄປແນະນຳເລີຍ ເພາະວ່າເຈົ້າຂອງຮ້ານນີ້ຈະມີຢູ່ປະມານສາມຄົນ ເພິ່ນຮຸ່ນກັນ ຄົນທີສີ່ກະເຮົາ ກຳລັງຢຽບໆ ໄປໄດ້ດີແລ້ວຄ່ອຍມາຂໍຊື້ໄດ້. ອັນນີ້ເດີ ເບິ່ງໄວ້ເປັນຕົວຢ່າງ ຄັນສັ່ງປົ່ນໄກ່ກະຄືປົ່ນນະຈະ ປົ່ນ. ມັນເປັນຈັ່ງໃດເກາະ ອັນນ້ຳດຳນະ? ນ້ຳດຳກະຄືເປັນຊີອິ້ວດຳ ເປັນສູດຊີອິ້ວດຳ ກະຄື ເຂົາບອກແລ້ວວ່າໂຊຍຸ ໂຊຍຸ ໂຊຍຸ. ແລ້ວຕົວເອງເຄີຍມາເນາະ ກິນຕະຫຼອດບໍ່ໂຊຍຸ? ບໍ່ແມ່ນໂຊຍຸອັນນັ້ນ ບໍ່ມີ ວິ ໂຊຈຸງ ໂຊຈຸງ ກູລະຢູ່ໃນສິນກິນໄດ້ທຳ ເວົ້າໄປແລ້ວ ຫຼົງຄົນ. ຮັບອໍເດີເລີຍ. ຟ້າວ ບໍ່ຟ້າວເດີ ໃຫ້ເຂົາເຈົ້າແນະນຳໂຕກ່ອນ ເພາະວ່າຜູ້ນີ້ສາມຄົນນີ້ເຂົາເຈົ້າເຮັດນຳກັນ. ສົບຕາກ້ອງໜ້ອຍໜຶ່ງເດີ. ແນະນຳຊື່ຫຍັງ? ສະບາຍດີເດີ ຊື່ອ້າຍເດີ ແລະອັນນີ້ແມ່ນຊື່ໂບເດີ ເປັນຜູ້ຊ່ວຍຄົວ ແລະນີ້ແມ່ນເປັນກຸກ ຊື່ອ້າຍຕົ້ນ. ຄຸ້ນໆນະ ສາມຄົນນີ້ຈະມີແບບປ້າຍຕິດປະກາດນຳເສົາໄຟອະນະ. ຕອນທຳອິດມັນແບບຊູດໆໄສ້ໆເລີຍແຫຼະ. ທຳທ່າປາໝຶກເຮຍສີຈັກໜ້ອຍໜຶ່ງກະບໍ່ໄດ້ຫວາ ແປວ່າທີ່ຕື່ມໃຫ້ມຶງໄປຫັ້ນກຳໄລກູເລີຍໄດ໋ຫັ້ນລະຫວາ. ຮຸ່ນແລ້ວກະຢາກໃຫ້ກິນເລີຍ. ອາເຊີ ຢ່າໄປເວົ້າຈັ່ງຊັ້ນ ເຮົາຈະໄປທວງຮຸ່ນກັນ. ເກັບເຄື່ອງ ກັບເລີຍ ກັບເລີຍ ເຂົາທວງຮຸ່ນຂ້ອຍດຽວນີ້ນະ. ເຮົາໄດ້ຊິມນຳບໍ່ ແຕ່ເທື່ອທີ່ເຮັດ? ບໍ່ ບໍ່ໄດ້ຊິມ. ເຮັດແລ້ວປຶບ ປົວະ ປົວະເລີຍ. ເຮົາສັ່ງໄປຢູ່ປະມານ 100 ປາຍກວ່າເມນູ. ມີພໍບໍ່ລະ? ເງິນເຮົານະພໍ. ເອົາໄວ້ກ່ອນ. ອັນນີ້ຄອບຄົວພິເສດໃຫ້ເດີ. ວ້າວ ເພີ່ມໝູໃຫ້ດ້ວຍ. ບໍ່ແມ່ນ ຕື່ມຫົວບໍ່ວ່າໄງ. ມີພັນຫົວກວ່າຫວາ ແຊບບໍ່? ວ້າວ ຖ້າເປັນມືກ້ອງໝົດເລີຍຫວາ ຮູ້ສຶກວ່າ ວ່າແທ້. ຂາດຄົນກະເອີ້ນບໍ່ຄ່ອຍໄດ້. ມຶງຊີຣຽສອີ່ຫຼີ ຂາດອີ່ຫຼີ ຂາດຮອດຄົນຈ້າງດຽວນີ້ນະ. ວັນນີ້ອາຫານມາກະຊິ ຄົບແລ້ວ ຄົບແລ້ວ ຄົບແລ້ວ. 100 ເມນູ 100 ເມນູ. ບໍ່ ໝາຍເຖິງຮ້ານມີ 100 ເມນູ ແຕ່ເງິນພໍເທົ່ານີ້ ເງິນຮອດສ່ຳນີ້ເນາະ. ເຮົາຈະມາເລີ່ມຊິມຈາກໂຕທີ່ມັນລົດຊາດເບົາໆກ່ອນ ແລ້ວຄ່ອຍເລີ່ມໄປແບບຈັດຂຶ້ນ ຈັດຂຶ້ນ ມັນຈຶ່ງຄ່ອຍແບບວ່າບໍ່ເສຍລົດຊາດ. ອັນໃດຄືເບົາ? ອັນນີ້ເບົາ. ມາເລີ່ມຊິ ມາເລີ່ມ ມາເລີ່ມຊິມ ເລີ່ມກະເລີ່ມຊິ. ເອົາມາ ເຮົາມາເລີ່ມເລີຍ. ອັນນີ້ເປັນລົດອໍຣິຈິນອລເດີ. ກອບ ກອບ ໂຄດດິນແມ່ນບໍ່? ກອບ ໂຄດດິນກອບແຮງ ກ້ຽວໂຄດຍາວ ເບົາ ກ້ຽວກອບ. ເອີ ກ້ຽວກອບ. ມັນຈະມີກ້ຽວທຳມະດາກັບກ້ຽວຊີສໄງ. ເຮົາຄືໂປຣເຟສຊັນນອລເລື່ອງອາຫານເນາະ. ໃຫ້ລອງ ໃຫ້ລອງ ໃຫ້ລອງ. ປັກເຫືອກ ຊີສແຊບ ບໍ່ເຄັມຫຼາຍ ບໍ່ຫວານຫຼາຍ ພໍດີ. ຕອນນ້ອຍໆ ຊາເປັນຜູ້ແຊບຜູ້ສາວ ຕອນນ້ອຍ ໆ ນ້ອຍແຕ່ເປັນຕາແຊບສຸດ. ເອີ ດຽວກິນກ່ອນ. ເອົາ ອວຍໄງ ບໍ່ທັນເຂົ້າປາກ ມັນແຊບກ່ອນ. ນີ້ແຫ້ງຜັດຊອດຍີ່ປຸ່ນອີ່ຫຍັງສັກຢ່າງ. ອັນນີ້ຈະຫວານໆ ຫວານນຳ ປາໝຶກພໍດີ ບໍ່ຫຍາບ ບໍ່ຫຍາບ. ກໍຕ້ອງກິນປົນກັນເບິດທຸກອັນ ວ່າ ມັນເຮົາປ້າໆ ຈະພາດເທັກເຈີນັ້ນໄປແລ້ວ. ອັນໃດ? ເດັດສຸດລະແມ່ນຫອມເດີ ຮ້ານນີ້. ເອີ ແມ່ນ ຫອມແຊບ. ຄືເວົ້າຫັ້ນແຫຼະ ກິ່ນຫອມເລີຍ. ນີ້ກໍເຂົ້າປ່າ ມາແຊບ. ໃສ່ລອງອັນຕຳອັນນີ້ນະ. ຍຳຕຳຮ້ານນີ້ແບບວ່າຕ້ອງຍົກໃຫ້ເລີຍ. ປາແດກເຂົາເຈົ້າແຊບເນາະ. ປາແດກສຸດໆ. ໂອເຄ ສຳພາດຈົບແລ້ວເນາະ ໃຫ້ເຈົ້າຂອງຮ້ານເພິ່ນໄປນັ່ງພັກຜ່ອນກ່ອນ. ຍັງ ເອົາຍັງວະ. ຕອນນີ້ເນາະ ຮ້ານເຮົາເປີດມາ ລວມໆມາປະມານ 8-9 ມື້. 8-9 ມື້ ໂອ້ ບໍ່ດົນ. ແມ່ນ. ມື້ກີ້ນີ້ແຕ່ລົດຊາດແບບຄື ແມ່ນ ຄືແບບເຮັດໄດ້ດົນລະຫັ້ນນະ. ເພາະວ່າເຮົາຕ້ອງໄດ້ກຽມ ຕ້ອງໄດ້ຊີມ ຕ້ອງໄດ້ມາເທສກັນວ່າໂຕນີ້ເຮົາຄວນຂາຍບໍ່ ໂຕນີ້ເຮົາຄວນຂາຍບໍ່ ແລ້ວວ່າໂຕນີ້ເຮົາຄວນຕື່ມຫຍັງ. ເວົ້າມີຫຼັກມີການນະ ແຕ່ກີ້ເຄີຍເຮັດຫຍັງມາກ່ອນບໍ່? ເຮັດອໍແກໄນເຊີ. ວ້າ ວ້າວ ເຈົ້າຢ່າເດີ ວ້າ ຍົວະໆຈ້ະແມ່. ວ້າ ແລ່ນນຳຫຼັງເວທີກໍແມ່ນມັນ. ເອີ ແມ່ນໆໆ. ໄປດາວຕະເທື່ອກັບມັນນີ້ແຫຼະ. ເຕະສາຍໄຟແລ້ວ. ລອງແນະນຳອັນໃດແບບຊິກເນເຈີຂອງ ຊິກເນເຈີຂອງຮ້ານເນາະ ກະຊິມີອັນນີ້ເນາະ ເຊິ່ງຊິເປັນກ້ຽວທອດສູດດັ້ງເດີມ ແລ້ວກະຊິມີທັງກ້ຽວທອດຊີສ ແລ້ວໂຕນີ້ກະຊິເປັນໝີ່ຜັດ ໝີ່ຜັດເກົາຫຼີ ຈະແບບມີສອງໜ້າ ກໍຄືໜ້າປາໝຶກ ແລ້ວກໍໜ້າໝູເນາະ ເຊິ່ງໂຕນີ້ກໍຂາຍດີຄືກັນ. ຊອດນີ້ແມ່ນນຳເຂົ້າມາຈາກ ບໍ່ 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 ປະມານຫົວຂົວນີ້ນະ. ບໍ່ ບໍ່ ເປືອງນ້ຳມັນ ໄປໂນນຄໍ້ນີ້ໃກ້ກ່ອນ. ເຮົາມານັ່ງຊຸມແຊວກັນ ບັດນີ້ລະມີໄອເດຍຄິດຢາກເຮັດ ກໍເລີຍວ່າ ເອີ ລອງຕົກລົງກັນເຮັດເບິ່ງ ປະມານນີ້. ຊຸມແຊວກັນ ເມົາ ແລ້ວຈົກເງິນວາງແທ້ ບັດນີ້ ຊ່ວງມາສຽວຄືນກໍເປັນແປກໆ ກໍເລີຍໄດ້ເຮັດ. ໂອ້ ແມ່ນ. ທີ່ມາກໍເປັນແນວນັ້ນ ແຕ່ມີແຕ່ວ່າເຮົາຊິຖິ້ມລາຍລະອຽດການຕິດຕໍ່ຮ້ານ ເພາະວ່າເຂົາເຈົ້າມີເດລິເວີຣີນຳແຫຼະ. ວ່າ ແມ່ນ. ມີສົ່ງຈາກຈັ່ງໃດ? ຖ້າຈະສົ່ງເນາະ ສັ່ງຢູ່ຮ້ານສອງເມນູຂຶ້ນໄປ ເຮົາສົ່ງໄລ່ຕາມໄລຍະທາງກະ 5,000 ກີບ. ຄືເຮົາສົ່ງເອງເລີຍ ຫຼືວ່າ ເຮົາສົ່ງເອງ ເຮົາເປັນຄົນສົ່ງເອງເລີຍ. ຊິງສະກາຟາສຟູດ ເຈົ້າເຫັນບໍ່? ອັນເຫັນເປັນຂ່າວເມື່ອກີ້ແມ່ນບໍ່? ແມ່ນ. ບໍ່ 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 ບໍ່ແມ່ນເນາະ ບໍ່ແມ່ນ. ແມ່ນຫຍັງກໍແມ່ນຫຍັງກໍຍັງບໍ່ໄດ້ເບິ່ງ. ຂໍແກ້ຂ່າວນະ ໂຕນັ້ນບໍ່ແມ່ນເດີ. ໃຜຂີ້ຄ້ານບໍ່ຢາກອອກບ້ານ ຫຼືວ່າຄັນໃຜແບບຊິວໆ ຢາກຫາບ່ອນນັ່ງກິນທີ່ວ່າຄົນບໍ່ຫຼາຍ ແບບກັນເອງ ແບບລົມກັນໄດ້ເລື້ອຍໆ ແບບບໍ່ແຊວຄົນອື່ນ ແລ້ວກໍບໍ່ໄດ້ມີໃຜມາຖ້າຟັງເລື່ອງຂອງເຮົາຈັ່ງຊີ້ນະ. ຢູ່ນີ້ມັນກະໄພຣເວດດີ ອາຫານກະແຊບຖືກອີກ. ເຜັດແຮງບໍ່? ເຜັດແຮງບໍ່? ທຳມະດາ ທຳມະດາ. ອັນນີ້ປູອັດເສັ້ນແລ້ວໄປທອດ. ອັນນັ້ນຄຸກໆກ່ອນ ຄຸກໆກ່ອນ ອອກຄຸກມາແລ້ວຈຶ່ງໄປທອດ. ຄຸກໆ ອອກຄຸກ ອອກຈາກຄຸກ. ຢ່າໄປຫຼິ້ນທີ່ໄຫນນະ ມຸກເນີ້ຍ.